ຈົ້າແມ່ທັບໃຫຍ່ຂອງໄທຈຶ່ງໄດ້ແຕ່ງໃຫ້ພະຍາເພັດພິໄສ, ພະຍາກະເສດ ແລະ ພະຍາອັດສະດາເຣືອງເດດ ເປັນແມ່ທັບຄຸມທະຫານໄປຕີຄ້າຍພະຍາຊຽງສາ. ຝ່າຍພະຍາກອງຄຳ ແມ່ທັບລາວ ທີ່ຕັ້ງຄ້າຍຢູ່ເມືອງເພັງ, ອຳເພີເພັງ, ແຂວງອຸດອນ ໄດ້ຊາບຂ່າວຈຶ່ງຍົກທັບມາຊ່ວຍຕີຂະໜາບກອງທະຫານໄທທາງດ້ານຫຼັງ. ພວກທະຫານໄທລົ້ມຕາຍເປັນຈຳນວນຫຼາຍ. ເມື່ອໄທເກືອບຈະແຕກຢູ່ແລ້ວນັ້ນ, ພະຍາກອງຄຳກໍຖືກປືນຂອງສັດຕູຕາຍ. ພວກທະຫານຈຶ່ງໄດ້ຖອຍໜີ. ກອງທັບຂອງພະຍາຊຽງສາຫຼົບໜີໄປຕັ້ງຢູ່ຫ້ວຍຫຼວງ ແລະ ໄດ້ຕໍ່ສູ້ກັນຈົນນາຍທະຫານຊື່ອິນທະເດດຖືກປືນຕາຍ. ພະຍາຊຽງສາຈຶ່ງຖອຍທັບໄປຕາມແຄມຂອງ ແລະ ຫຼົບໜີໄປ. ເຈົ້າລາຊະບຸດໂຢ້ ເຈົ້າຄອງນະຄອນຈຳປາສັກ ທີ່ຕັ້ງຄ້າຍຢູ່ເມືອງສີສະເກດ ພໍໄດ້ຂ່າວວ່າທັບຂອງພະຍາຊຽງສາສູ້ກັບກອງທັບຂອງໄທບໍ່ໄດ້ ແລະ ໄດ້ແຕກໜີ. ທັງກອງທັບຂອງພະຍາລາຊະສຸພາວະດີ ໄດ້ເຄື່ອນທັບລົງມາເຖິງເມືອງຍະໂສທອນແລ້ວ, ກໍໄດ້ຖອຍທັບຄືນມາຕັ້ງຮັບຕໍ່ສູ້ຢູ່ເມືອງອຸບົນ. ແລ້ວແຕ່ງໃຫ້ເຈົ້າປານກັບເຈົ້າສຸວັນ ຄຸມທະຫານກອງໜຶ່ງ ຂຶ້ນມາຕັ້ງຄ້າຍຮັບຢູ່ທາງຕາເວັນອອກຂອງເມືອງຍະໂສທອນ. ເຈົ້າປານຕັ້ງຄ້າຍບໍ່ທັນແລ້ວ ກໍຖືກກອງທັບໄທເຂົ້າຕີແຕກ. ກອງທັບໄດ້ໄລ່ຕິດຕາມໄປເຖິງເມືອງອຸບົນ. ພວກຊາວເມືອງອຸບົນກໍ່ຄວາມວຸ່ນວາຍຂຶ້ນ. ເຈົ້າລາຊະບຸດໂຢ້ເຫັນທ່າວ່າຈະປ້ອງກັນເມືອງໄວ້ບໍ່ໄດ້ ຈຶ່ງໄດ້ປະຄ້າຍເມືອງອຸບົນໜີໄປເມືອງຈຳປາສັກ. ຝ່າຍເຈົ້າຮຸ່ຍ ບຸດເຈົ້າໂອ ຫຼານເຈົ້າທຳມະເທໂວ ທີ່ຢູ່ຮັກສາເມືອງຈຳປາສັກນັ້ນ ຄັນໄດ້ຊາບວ່າທັບເມືອງອຸບົນແຕກແລ້ວ ກໍຍົວະເຍົ້າໃຫ້ຊາວເມືອງຈຳປາສັກເຜົາເມືອງ ແລ້ວຈັດພັກພວກໃຫ້ອັດປະຕູເມືອງ. ເຈົ້າລາຊະບຸດໂຢ້, ເຈົ້າປານ ແລະ ເຈົ້າສຸວັນ ທີ່ໜີຈາກເມືອງອຸບົນ ເຂົ້າເມືອງບໍ່ໄດ້ ຈຶ່ງໄດ້ພາທະຫານຄົນສະໜິດ ປະມານ 40 ຄົນ ຂຶ້ນເຮືອຂ້າມໄປຍັງຝັ່ງຕາເວັນອອກຂອງແມ່ນ້ຳຂອງ. ເມື່ອກອງທັບໄທຕິດຕາມໄປເຖິງເມືອງຈຳປາສັກ, ເຈົ້າຮຸ່ຍກໍໄຂປະຕູເມືອງຕ້ອນຮັບກອງທະຫານໄທໃຫ້ເຂົ້າໄປ. ບັດນັ້ນ ເຈົ້າຮຸ່ຍກໍແຕ່ງທະຫານນຳຈັບເຈົ້າລາຊະບຸດໂຢ້, ເຈົ້າປານ ແລະ ເຈົ້າສຸວັນ ມາໃຫ້ແກ່ພະຍາລາຊະສຸພາວະດີແມ່ທັບໄທ.